ຫຼາຍທ້ອງຖິ່ນໃນສາທາລະນະລັດສັງຄົມນິຍົມຫວຽດນາມ ພັດທະນາການທ່ອງທ່ຽວສີຂຽວ ຕິດພັນກັບການກະເສດ. ປັດຈຸບັນຢູ່ຫຼາຍເຂດຊົນນະບົດຂອງສາທາລະນະລັດສັງຄົມນິຍົມຫວຽດນາມ, ການເຮັດກະສິກຳສີຂຽວກຳລັງເປັນກຸນແຈສຳຄັນ ເປີດທິດທາງຂະຫຍາຍການທ່ອງທ່ຽວແບບໝັ້ນຄົງໃໝ່ ຈາກບັນດາຜະລິດຕະພັນການກະເສດ ໂອຄອບ ໄປຈົນເຖິງຮູບແບບການທ່ອງທ່ຽວຊຸມຊົນ ຕິດພັນກັບວິຖີຊີວິດການເປັນຢູ່ຂອງປະຊາຊົນ ແລະ ການກະເສດ. ບໍ່ພຽງແຕ່ສ້າງລາຍຮັບເທົ່ານັ້ນ, ແຕ່ຍັງເປັນການອະນຸລັກສີສັນວັດທະນະທຳຕື່ມອີກ. ຕົວຢ່າງຢູ່ແຂວງຫຼາຍເຈົ້າ, ທ້ອງຖິ່ນນີ້ໄດ້ມີການຂຸດຄົ້ນທ່າແຮງບົ່ມຊ້ອນທີ່ມີຢູ່ແລ້ວໃຫ້ກາຍເປັນທ່າແຮງຂະຫຍາຍຕົວສີຂຽວ ແລະ ໝັ້ນຄົງ ດ້ວຍຄວາມສວຍສົດງົດງາມຂອງທຳມະຊາດ. ອ່າວປາໂຄມ, ຕາແສງຝາໝູ, ແຂວງຫຼາຍເຈົ້າ ເຄີຍໄດ້ຮັບການຂະໜານນາມວ່າ ເປັນອ່າວຮາລອງຂະໜາດນ້ອຍ ຢູ່ກາງເຂດຕາເວັນຕົກສຽງເໜືອ, ເຊິ່ງປັດຈຸບັນ ບັນດາໝູ່ບ້ານຢູ່ເຂດນີ້ກຳລັງກາຍເປັນແຫຼ່ງດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມ. ນອກນັ້ນ, ວັດທະນະທຳດ້ານອາຫານຢູ່ເຂດນີ້ກໍອຸດົມສົມບູນ, ມີນັກທ່ອງທ່ຽວຫຼາຍຄົນກ່າວວ່າ, ຂ້າພະເຈົ້າຮູ້ສຶກປະທັບໃຈເມື່ອໄດ້ຂີ່ເຮືອທ່ອງທ່ຽວເທິງອ່າວນີ້, ໄດ້ເຫັນທັດສະນີຍະພາບ ພູຜາ, ປ່າໄມ້ທີ່ຂຽວສົດງົດງາມ, ພ້ອມທັງໄດ້ປ່ອຍຕົນເອງເຂົ້າໄປກັບທຳມະຊາດ. ພວກຂ້າພະເຈົ້າເຫັນວ່າຢູ່ທີ່ນີ້ມີຄວາມປະທັບໃຈຫຼາຍຢ່າງ ແລະ ຫວັງວ່າຈະມີໂອກາດກັບຄືນມາອີກ. ທ່ານ ເຈິນ ເມັງຮຸງ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງຫຼາຍເຈົ້າ ກ່າວວ່າ, ປັດຈຸບັນແຂວງກຳລັງສຸມໃສ່ການພັດທະນາການທ່ອງທ່ຽວໄລຍະປີ 2026 ຫາ 2030 ແລະ ທິດທາງກ້າວສູ່ປີ 2035. ໃນນັ້ນສືບຕໍ່ບັນດາວຽກງານການອະນຸລັກ ແລະ ຜັນຂະຫຍາຍສີສັນວັດທະນະທຳຊົນເຜົ່າ ຕິດພັນກັບການພັດທະນາການທ່ອງທ່ຽວຊຸມຊົນ, ພິເສດແມ່ນສູ້ຊົນຮອດປີ 2030 ແມ່ນຈະກໍ່ສ້າງແຂວງຫຼາຍເຈົ້າໃຫ້ກາຍເປັນແຫຼ່ງທ່ອງທ່ຽວທີ່ປອດໄພ, ດຶງດູດນັກທ່ອງທ່ຽວແບບມີເອກະລັກສະເພາະ, ເປັນມິດກັບສິ່ງແວດລ້ອມຕື່ມອີກ.